ບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ມື້ນີ້ສາວສີກໍຈະມາເວົ້າເຖິງທີ່ວ່າ ຄົນລາວເນາະ ທີ່ໃຊ້ຊີວິດໃນປະເທດໄທ ເປັນຊາວລາວກໍໄດ້ເນາະ ເພາະວ່າສ່ວນຫຼາຍເພິ່ນກໍຈະມັກເວົ້າວ່າ ຊາວລາວທີ່ວ່າມາທຳງານຢູ່ປະເທດໄທແລ້ວ ແບບວ່າເຄີຍໃຊ້ຊີວິດຢູ່ໃນປະເທດໄທແລ້ວ ກັບໄປໃຊ້ຊີວິດຢູ່ໃນບ້ານນະ ກັບໄປໃຊ້ຊີວິດບໍ່ໄດ້ ແບບຄ້າຍໆແບບວ່າ ເອົາງ່າຍໆຄືແບບວ່າໄປຫຼົງແສງສີຫຍັງສັກຢ່າງໜຶ່ງເນາະ ທີ່ເພິ່ນເວົ້າຫັ້ນນະທຸກຄົນ. ແຕ່ວ່າມັນກະບໍ່ແມ່ນເບິດທຸກຄົນດອກເນາະ ທີ່ໄປໃຊ້ບໍ່ໄດ້ ມັນກະຄືແບບນີ້ ຄືແບບວ່າເຮົາມາທຳງານເນາະ ຢູ່ປະເທດໄທ ຄືສິ້ນເດືອນມາທຸກໆເດືອນເນາະ. ອັນນີ້ຈະເບິ່ງບໍ່ໄກ ເວົ້າສຳລັບໂຕສາວສີເນາະ ຄືເຮົາເຄີຍມາທຳງານເນາະ ໂອ້ ສາວສີທຳງານກະ 7 ປີ 7 ປີ 8 ປີເນາະ. ທຸກເດືອນ ທຸກເດືອນມັນກໍຈະມີເງິນເດືອນເນາະທຸກຄົນ ເງິນເດືອນອອກມາ ສິ້ນເດືອນມາກໍໄດ້ເງິນເດືອນ ແລ້ວກໍເຮົາກໍວາງແຜນຕ່າງໆໄດ້ເນາະ ວາງແຜນໄດ້ ແຕ່ວ່າເວລາເຮົາກັບໄປຢູ່ບ້ານມັນກໍຊິເປັນອີກແບບໜຶ່ງ. ເຮົາເຮັດງານກັບເຮົາບໍ່ເຮັດງານ ເຮົາມີເງິນເດືອນກັບເຮົາບໍ່ມີເງິນເດືອນນະ ມັນກະຈະແຕກຕ່າງກັນຢູ່. ຄືມີເງິນເດືອນນີ້ ເຮົາກໍຈະວາງແຜນຫຍັງໄດ້ຖືກເນາະ ແຕ່ວ່າເຮົາກັບໄປຢູ່ບ້ານ ແມ່ນຢູ່ເຮົາເຮັດນັ້ນເຮັດນີ້ຂາຍ ແຕ່ວ່າມັນກະໄດ້ມາຊື້ອອກເນາະ ແຕ່ວ່າໄດ້ມາຊື້ອອກ ເຜີໆຊື້ອອກກໍຍັງບໍ່ພໍຊື້ຊ້ຳ ທຸກຄົນເຂົ້າໃຈບໍ່? ຄືແບບ ມັນບໍ່ຄືແບບເຮົາໄດ້ເງິນເດືອນເນາະ ໄດ້ມາເຮົາກະຊື້ອອກ ແຕ່ວ່າມັນກະວາງແຜນໄດ້ ແຕ່ວ່າຢູ່ບ້ານມັນຍອມຮັບເລີຍທຸກຄົນເນາະ ເປັນຄົນລາວຄົນໜຶ່ງທີ່ແບບຍອມຮັບເລີຍ ຄັນແບບວ່າເຮົາເຄີຍມີເງິນເດືອນແລ້ວ ກັບໄປແລ້ວມັນບໍ່ມີເງິນເດືອນເນາະທຸກຄົນ ກະເຮົາກະທຳມາຄ້າຂາຍຢູ່ ແບບຄືສາວສີເປັນນີ້ກະ ປູກຜັກເນາະ ປູກຜັກລ້ຽງໄກ່ຊີ້ນະທຸກຄົນ ມັນກະເດືອນໜຶ່ງປະມານ 20 ວັນເນາະ ກະໄດ້ເກັບຜັກຢູ່ລອບໜຶ່ງ ລອບໜຶ່ງກະປະມານລ້ານ ຈັ່ງຊີ້ນະ ລ້ານ ອັນນີ້ປະມານ 1 ເດືອນເນາະ ແຕ່ວ່າພາຍໃນ 1 ເດືອນນະ ເຮົາໃຊ້ໄປແລ້ວເທົ່າໃດລ້ານ ທຸກຄົນຄິດເບິ່ງ ລ້ານກີບເນາະ ລ້ານກີບກະປະມານ 2000 ທຸກຄົນຄິດເອົາ ຄືຫາເງິນນະ ໄດ້ເດືອນປະມານ 2000 2000 ກວ່າບາດນະ ທຸກຄົນຄິດວ່າຈະຢູ່ລອດບໍ່ແຫຼະເນາະ. ເຮົາກະຫາເຮັດຫຼາຍທາງຢູ່ຕາມທີ່ກຳລັງເຮົາເຮັດໄດ້ເນາະ. ຫຼາຍຄົນວ່າກັບໄປໃຊ້ຊີວິດຢູ່ແບບ ມັນກະໄດ້ຢູ່ ຄັນແບບໂຕຄົນດຽວເນາະ ແບບໂຕຜູ້ດຽວຊິກິນຫຍັງກິນເນາະ. ອັນນີ້ວ່າເຮົາບັດໄປຢູ່ນຳພໍ່ນຳແມ່ແດ່ຈັ່ງຊີ້ນະ ກໍຕ້ອງຊື້ຕ້ອງຈ່າຍເນາະ ເຮົາໂຕຄົນດຽວບໍ່ຍາກດອກ. ແລ້ວບັດນີ້ຫຼາຍຄົນເນາະ ບໍ່ແມ່ນໂຕສາວສີເອງ ກະຄົນອື່ນຫັ້ນນະ ຄືກັບໄປນະ ທຸກຄົນເບິ່ງຕາມຄວາມເປັນຈິງ ຫຼືວ່າຄົນທີ່ເຄີຍມີເງິນເດືອນແລ້ວກັບໄປບໍ່ມີເງິນເດືອນນະ ໃຊ້ໄປໃຊ້ໄປ ເງິນເກົ່າມັນກະເບິດໄປເນາະ ເງິນມັນກະບໍ່ເຂົ້າ ບາດນີ້ນະທຸກຄົນ. ຄັນແບບເຮົາມີທຸລະກິດເຮັດ ຫຼືວ່າແນວເຮັດນະ ເຮົາກະພໍຢູ່ໄດ້ເນາະທຸກຄົນ ບາງຄົນກະພໍຢູ່ໄດ້ ໄປຢູ່ໄດ້ ແລ້ວກະບາງຄົນທີ່ກັບມາແລ້ວວ່າຢູ່ບໍ່ໄດ້ ກໍຄືແບບເຮົາກັບໄປແລ້ວ ສະພາບແບບພື້ນຖານ ຫຼືການໃຊ້ຊີວິດເຮົາມັນບໍ່ຄ່ອຍມີຫຍັງເຮັດຈັ່ງຊີ້ນະ ງານກໍບໍ່ໄດ້ເຮັດ ມັນກະຕ້ອງ ຕ້ອງໄດ້ກັບມາທຳງານເນາະ, ຕ້ອງໄດ້ເຮັດງານຄືເກົ່ານະ, ຕ້ອງກັບມາຄືເກົ່າ. ຫຼາຍຄົນກໍຈະເປັນແບບນັ້ນເນາະທຸກຄົນ, ເພາະວ່າອີກຢ່າງໜຶ່ງ ເງິນເກັບກະບໍ່ຄ່ອຍຫຼາຍຊີ້ນະ, ໄປຢູ່ມັນກະບໍ່ໄດ້ດົນ. ແຕ່ວ່າເຮົາຈະເຮັດອີ່ຫຍັງເນາະ, ມັນຕ້ອງມີແນວເຮັດ, ຕ້ອງສ້າງພື້ນຖານອີ່ຫຍັງໄວ້ຫຼາຍໆຢ່າງເນາະ, ມັນເຖິງຢູ່ໄດ້ຫັ້ນນະ. ຄັນແບບວ່າແຄ່ແບບເງິນເກັບດ້າມສີ່ຫ້າໝື່ນຈັ່ງຊີ້ນະ, ກັບໄປຢູ່ບ້ານ ໂອ້ ຄືກັບໄປບ້ານນະທຸກຄົນ. ແລ້ວກະເມືອຢ້ຽມຢາມບ້ານຈັ່ງຊີ້ນະ ຕີໄວ້ໂລດຈັກໝື່ນສອງໝື່ນເນາະ. ເພາະວ່າແຕ່ລະມື້ແຕ່ລະວັນນີ້ເຮົາກະຊື້ຢູ່ຊື້ກິນເນາະ, ແລ້ວກະມີແຕ່ແນວຊື້ຫັ້ນແຫຼະທຸກຄົນ. ແມ່ນຢູ່ວ່າບ້ານເຮົາຫາກິນງ່າຍເນາະ, ແບບມີກົບກິນກົບ ມີປາກິນປາຈັ່ງຊີ້ນະ, ມັນກະມີເນາະ, ແຕ່ວ່າມັນກະບໍ່ໄດ້ມີໃຫ້ກັບທຸກມື້ນະທຸກຄົນ. ມັນກະຍັງບໍ່ມຸ້ມໄປຊື້ກິນຄືເກົ່າເນາະ, ຕ້ອງໃຊ້ຈ່າຍຄືເກົ່າເນາະ, ມັນກະຕ້ອງກັບມາຄືເກົ່າເນາະທຸກຄົນ. ກະອັນນີ້ແຫຼະທີ່ຫຼາຍຄົນເຂົາເຈົ້າວ່າກັບໄປແລ້ວກະຢູ່ບໍ່ໄດ້ ແລ້ວກະມາຫຼົງແສງຊອກແສງສີ. ມັນບໍ່ແມ່ນການຫຼົງເນາະທຸກຄົນເນາະ, ມັນບໍ່ໄດ້ຫຼົງເນາະ, ຄືແບບໃຫ້ທຸກຄົນຄິດເອົາວ່າມື້ໜຶ່ງເຮົາມີເງິນເດືອນກັບເຮົາບໍ່ມີເງິນເດືອນ ມັນແຕກຕ່າງອີ່ຫຼີ. ບໍ່ວ່າແຕ່ວ່າຄົນລາວດອກເນາະ ທີ່ແບບມີແລ້ວກັບໄປຢູ່ບ້ານຢູ່ບໍ່ໄດ້ນະ, ແມ້ແຕ່ຄົນປະເທດໃດກໍຕາມເນາະ ທີ່ແບບວ່າເຮັດງານຢູ່ດີໆ ມີເງິນເດືອນຢູ່ດີໆ ແລ້ວລາອອກແລ້ວບໍ່ມີເງິນເດືອນນະ ມັນກໍຢູ່ບໍ່ໄດ້ຄືເກົ່າເນາະ. ຄົນປະເທດໃດກໍຢູ່ບໍ່ໄດ້ດອກເນາະ. ກະເປັນແບບນັ້ນແຫຼະ. ຍິ່ງຄືສາວຊີເອງນີ້ເນາະ ແບບທຳງານ ຫຼາຍຄົນເນາະວ່າ ເວົ້າມາບອກວ່າທຳງານ 7 ປີ 8 ປີ ບໍ່ມີເງິນເກັບເລີຍບໍ? ເມືອຢູ່ບ້ານແຄ່ປີກວ່າ ຄືເບິດໄວແທ້ທຸກຄົນ. ຄືສາວຊີເອງຫັ້ນເນາະ ພາຍໃນ 7 ປີ 8 ປີນີ້ ມັນບໍ່ແມ່ນວ່າຕັ້ງໃຈຫາເງິນແລ້ວກະເກັບຢ່າງດຽວເລີຍທຸກຄົນ. ຄືມີແຕ່ແນວເຮັດແນວສ້າງເນາະ ແລ້ວກະແນວເສຍ. ປີແລກ 2 ປີຫາທຸກຄົນຫາເງິນໃຊ້ໜີ້, ປີແລກ 2 ປີຫາເງິນໃຊ້ໜີ້ ແລ້ວກະຕໍ່ມາກະສ້າງບ້ານເນາະ, ສ້າງບ້ານໃຫ້ພໍ່ກັບແມ່ຢູ່ປັດຈຸບັນນີ້ຫັ້ນນະ. ສ້າງບ້ານນີ້ກະ ໂອ້ ຫຼາຍປີເນາະ 3 ປີ 4 ປີ ເພື່ອຈະແລ້ວລຳພັງແບບເງິນເດືອນຫັ້ນນະ. ພໍສ້າງບ້ານກະຍັງບໍ່ໄດ້ແລ້ວຄັກທຸກຄົນເອີຍ. ເຫັນບໍ່ ທີ່ສາວຊີກັບໄປບ້ານຄັ້ງແລກ ສາວຊີຍັງທາສີເອງຢູ່ເລີຍ, ທາສີບ້ານເນາະ ແລ້ວກະເປັນເຮືອນຄົວອີ່ຫຍັງນີ້ກະຍັງບໍ່ໄດ້ໄດ້ເນາະ, ໄດ້ແຕ່ຕົວບ້ານໃຫຍ່ ແລ້ວກະກັບຫ້ອງນ້ຳແຄ່ນັ້ນເອງເນາະ. ອັນນັ້ນນະກະຍັງບໍ່ທັນໄດ້ແລ້ວ. ພໍໄດ້ສ່ຳນັ້ນແລ້ວກະເຮັດທຳງານເນາະ ບໍ່ທັນພໍປີຊ້ຳ ແລ້ວກະກັບໄປຢູ່ບ້ານ. ມັນຊິເອົາໃນໃສມາເກັບເນາະທຸກຄົນ. ມັນກະໄດ້ຢູ່ບໍ່ກີ່ໝື່ນ ມັນກະເບິດເນາະ ເພາະວ່າເຮົາກັບໄປເຮົາກະໃຊ້ຈ່າຍຫຼາຍຢ່າງເນາະ. ມີແຕ່ຊື້ກັບຊື້ ເຂົ້າຂອງກະແພງເນາະ ໂອ້ ເຂົ້າຂອງແພງ. ອັນນັ້ນແຫຼະ ມັນກະເປັນອັນນັ້ນ ລົມໆເນາະ. ຕອນນີ້ກະບໍ່ໄດ້ລົງຄລິບກະ 3 ມື້ 4 ມື້ເນາະທຸກຄົນ ເພາະວ່າເພື່ອນກະກັບບ້ານກະທັນຫັນເນາະ, ຄົນເຮັດງານມັນກະເລີຍໜ້ອຍ, ມັນລົງຕັ້ງແຕ່ທ່ຽງຈົນຮອດບ່າຍ 2 ເນາະ. ກວ່າຈະເຄຍງານອີ່ຫຍັງແລ້ວ ກະເລີຍຊ້າແດ່ ແລ້ວກະບໍ່ໄດ້ມີເວລາແດ່ເນາະທຸກຄົນ. ມື້ນີ້ກະເລີຍມີເວລາໜ້ອຍໜຶ່ງທຸກຄົນ ກະເລີຍມາເວົ້າເລື່ອງນີ້ແຫຼະ ເພາະວ່າໄປເຫັນຄອມເມັນເນາະວ່າ ເຫັນຊາວລາວແຕ່ລະຄົນກັບໄປຢູ່ບ້ານນະ ຢູ່ບໍ່ໄດ້ນະ ເພາະວ່າມາ າລົງແສງສີແລ້ວກັບໄປບ້ານໃຊ້ຊີວິດແບບເກົ່ານະບໍ່ໄດ້ພີ່ນ້ອງ. ຄົນມັນບໍ່ແມ່ນກັບທຸກຄົນດອກເນາະ. ກະມີສ່ຳນັ້ນແຫຼະທຸກຄົນ ດຽວສາວສີກໍຈະໄປທຳງານກ່ອນເນາະ ໄປງານ. ເອົາ ຝາກເປັນກຳລັງໃຈເນາະ ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນ ບາຍບາຍ ສະບາຍດີ.